ແຕ່ວ່າບໍ່ໄດ້ພາເລາະ ແຕ່ວ່າມື້ນີ້ສາວນ້ອຍຊິມາເລາະເນາະ ກັບມາກັບຫຼານໆ. ສະບາຍດີ. ດຽວເຮົາຊິພາທຸກຄົນໄປເລາະເບິ່ງເນາະ ວ່າເຂົາເຈົ້າເຮັດຮອດໃສ. ເຮົາຊິເລີ່ມແຕ່ນີ້ແຫຼະ ທີ່ຈິງມັນຢູ່ລຸ່ມພຸ້ນແຫຼະ ແຕ່ວ່າເຮົາຊິມາເລີ່ມຢູ່ກາງນີ້ເນາະພີ່ນ້ອງ ແລ້ວກໍຊິຂີ່ຂຶ້ນໄປເທິງເນາະ. ອັນນີ້ຈະເປັນແຄມຂອງບ້ານສາວນ້ອຍເດີພີ່ນ້ອງ ເຂົາເຈົ້າເຮັດກັນເຈື່ອນ ເຮັດກັນເຈື່ອນແລ້ວເນາະ. ດຽວສາວນ້ອຍຊິມາຣີວິວ. ປາໝູ ລົມໆ ພີ່ນ້ອງ ຮອດລະດູການລົມໜາວອອກແລ້ວເນາະ ສອງສາມມື້ມານີ້ລົມ ຫົວລົມອອກເນາະພີ່ນ້ອງ ຮອດຍາມໜາວແລ້ວ. ມາກັບຫຼານສາມຄົນ ໄປໆ ຂຶ້ນໄປເບື້ອງຫັ້ນ ເປັນຂົວຂ້າມເນາະພີ່ນ້ອງ. ກະບອກ ໂອ້ຍ ລົມອີ່ຫຼີ. ມື້ອື່ນວ່າຊິເດີນທາງໄປບ້ານອາລິຕາເນາະພີ່ນ້ອງ. ໄປ ດຽວເຮົາຊິຂີ່ໄປເບິ່ງກັນ. ໜັກເນາະສອງຄົນເຈົ້າ. ນີ້ພີ່ນ້ອງ ອັນນີ້ເຂົາເຈົ້າເອີ້ນບ້ານໃຕ້ເດີພີ່ນ້ອງ. ແຕ່ກີ້ມັນກະບໍ່ທັນໄດ້ແລ້ວດອກເນາະພີ່ນ້ອງ ແຕ່ກີ້ມັນມີນ້ຳແບບຕ່ຳກວ່ານີ້ນະ ມັນເປັນເຫວ ແຕ່ກີ້ຢູ່ແຖວນີ້ ມັນເປັນແບບເປັນເຫວ ແລ້ວບັດນີ້ເຂົາເຈົ້າມາເຮັດກັນເຈື່ອນໃໝ່ເບິດ. ເຫັນບໍ່ ນ້ຳມັນກໍບໍ່ຖ້ວມເນາະພີ່ນ້ອງ ສູງຂະໜາດ. ແຖວນີ້ແມ່ນສາວນ້ອຍເຄີຍມາຫຼິ້ນແຕ່ຍັງນ້ອຍເນາະພີ່ນ້ອງ. ນີ້ ແຖວນີ້ເຂົາເຈົ້າເອີ້ນບ້ານໃຕ້. ດຽວຊິພາຂີ່ຊົມບັນຍາກາດຍາມແລງ ລົມໆ ພີ່ນ້ອງເອີຍ. ແຖວນີ້ເຂົາເຈົ້າຖືກກັນເຈື່ອນເບິດເນາະ ເຮືອນແຖວນີ້ພີ່ນ້ອງ ເຂົາເຈົ້າເຮັດກັນເຈື່ອນ ເຂົາເຈົ້າກໍຊິໄດ້ເສຍເງິນໃຫ້ເນາະ. ນີ້ ເຮືອນໃຜຢູ່ແຄມຂອງນີ້ແມ່ນກັນເຈື່ອນເບິດເນາະພີ່ນ້ອງ ແຕ່ວ່າເຂົາກະເສຍເງິນໃຫ້ເນາະ ຊົດເຊີຍ. ນີ້ຕົ້ນກໍຈະເປັນຄາເຟເນາະ ນີ້ເຂົາເຈົ້າມາຫຼິ້ນວ່າ ໃສ ເອົາຂຶ້ນເບິ່ງ ຂຶ້ນຢູ່ບໍ່? ເອົາຂຶ້ນເບິ່ງອະ ຍອດດອກດາບດອກ. ອັນນີ້ແມ່ນຄາເຟບ້ານສາວນ້ອຍເດີພີ່ນ້ອງ ເຂົາເຈົ້າເປີດຄາເຟ. ສາວນ້ອຍເຄີຍມາຖ່າຍຣີວິວຢູ່ເນາະເທື່ອໜຶ່ງ. ຍາວຢູ່ບໍ່ເຊືອກເຈົ້າ ສາວດຳ? ນີ້ແຫຼະພີ່ນ້ອງ ບັນຍາກາດຍາມແລງ. ດຽວສາວນ້ອຍຊິພາຂີ່ໄປເຂົາເຈົ້າເອີ້ນບ້ານເໜືອເນາະ. ອັນນີ້ບ້ານກາງ ອັນນີ້ບ້ານສາວນ້ອຍ ນີ້ເສັ້ນທາງທີ່ລົງໄປນີ້ ຕົວລຸ່ມໄປດົມຫັ້ນແມ່ນເສັ້ນບ້ານໃຕ້ເນາະພີ່ນ້ອງ. ດຽວເຮົາຊິພາມາຣີວິວ ຍາມນີ້ແມ່ນຍາມດິນວາວເນາະພີ່ນ້ອງ. ໂອ້ ສູງເສີຍເນາະ ເທົ່າຍອດ ອັນນັ້ນມັນດີ ປ່ອຍເຊືອກມັນອອກຍາວໆ. ນີ້ພີ່ນ້ອງ ຄຶດຮອດຕອນຍັງນ້ອຍເນາະພີ່ນ້ອງ. ແຕ່ກີ້ຫັ້ນສາວນ້ອຍຕອນຊ່ຳນີ້ນີ້ ມາຫຼິ້ນຢູ່ນີ້ແຫຼະ ແຄມທ່ານີ້ແຫຼະ ຍາມລົມຊີ້ ແລ້ວກໍພາກັນປ່ອຍວາວຫຍັງແຂ່ງກັນ ໃຫ້ມັນສູງໆ. ເຊືອກມັນເບິດຊ່ຳຫັ້ນບໍ? ເອົາປ່ອຍອີກຍາວໆເບິ່ງຫາ. ເອີ ປອດ ຄຶດຮອດຕອນຍັງນ້ອຍເນາະ. ທີ່ຈິງຫັ້ນ ຍາມແລງເຂົາເຈົ້າຊິມາອອກກຳລັງກາຍເດ້ພີ່ນ້ອງ. ຕອນນີ້ກຳລັງ 4 ໂມງຫຍັງນີ້ແຫຼະ ແຕ່ວ່າມື້ນີ້ມັນລົມເນາະ ສອງສາມມື້ນີ້ເຂົາເຈົ້າເລີຍບໍ່ໄດ້ມາເລ່ນ. ທີ່ຈິງເຂົາເຈົ້າເຕັມເນາະ ສາວນ້ອຍບໍ່ໄດ້ມາຖ່າຍເບິ່ງດົນລະ. ນີ້ທຸກຄົນ ເຊືອກເຈົ້າສັ້ນໂພດ ຂອງເຈົ້າ ພີ່ຂອງເຂົາຜູ້ບັກສູງໆມັນ ປາດ ຄັກເວີຍ. ທຸກຄົນ ດຽວສາວນ້ອຍຊິພາຂີ່ຂຶ້ນໄປເທິງບ້ານເໜືອເນາະ ເຂົາເຈົ້າເອີ້ນບ້ານເໜືອ ບ້ານເໜືອ ໃຕ້ບ້ານກາງ. ນີ້ ອັນນີ້ແມ່ນຄາເຟເນາະ ເປັນຄາເຟ ແລ້ວກໍຮ້ານອາຫານ ຜູ້ໃດຢາກມາຫຼິ້ນມາທ່ຽວກະສາມາດມາໄດ້ເດີ ຫຼືວ່າຕິດຕໍ່ມາຫາສາວນ້ອຍເນາະ. ໃຜຢາກແບບວ່າມາກິນເຂົ້າຊົມວິວບັນຍາກາດແຄມນ້ຳຂອງຊີ້ ແຄມເຊ ນ້ຳຊິຂຸ່ນແດ່ເດີພີ່ນ້ອງ. ຂ້າມໄປເບື້ອງຫັ້ນກໍແມ່ນສົບເຊ ສົບເຊ ແລ້ວກໍປາກເຊເນາະ. ແຕ່ກີ້ຫັ້ນຢູ່ອັນນີ້ ແຕ່ກີ້ເຂົາເຈົ້າບໍ່ທັນໄດ້ເຮັດກັນເຈື່ອນ ອັນນັ້ນສາວນ້ອຍມັນມີເຮືອເນາະ ສະໄໝຕອນນັ້ນຍັງນ້ອຍແຫຼະ ປະມານຊ່ຳຫຼານນີ້ແຫຼະ. ພໍດີເຂົາເຈົ້າມີເຮືອ ເວລາຊິໄປຫຼິ້ນນະ ບຸນຊ່ວງເຮືອພີ່ນ້ອງ ຂີ່ເຮືອຂ້າມ ເດັກນ້ອຍ 2000 ຜູ້ໃຫຍ່ 5000. ແຕ່ກີ້ມັນບໍ່ມີລົດເດ້ ຕອນຍັງນ້ອຍ ເຮົາກໍໄດ້ຂີ່ເຮືອຂ້າມຢູ່ນີ້ແຫຼະພີ່ນ້ອງ. ນີ້ເຂົາເຈົ້າຊິມີເຮືອຈອດຢູ່ແຖວນີ້ ແລ້ວກໍຂ້າມໄປຝັ່ງຫາ ແຕ່ວ່າກໍມ່ວນຢູ່ ແຕ່ວ່າມັນກໍເປັນຕາຢ້ານ ແຕ່ວ່າສາວນ້ອຍກໍບໍ່ຄ່ອຍຢ້ານປານໃດ ເພາະວ່າຢູ່ກັບນ້ຳແຕ່ນ້ອຍເນາະ. ນີ້ເບື້ອງນັ້ນຈະເປັນເບື້ອງເສັ້ນບ້ານ ເສັ້ນໃນບ້ານສາວນ້ອຍເນາະພີ່ນ້ອງ. ອັນນີ້ແມ່ນແຄມທ່າ ເຮືອນສາວນ້ອຍຢູ່ໃນ ແຕ່ວ່າເຮືອນເຂົາເຈົ້າຢູ່ແຄມທ່າ. ນີ້ແຖວນີ້ເຄີຍ ສາວ າວນ້ອຍເຄີຍມາສອນແຍງເນາະພີ່ນ້ອງ ແລ້ວກະເຮັດຂາ ແກ່ຂານີ້. ນີ້ ດຽວຊິພາຂີ່ຊົມຍາວໆ ດຽວຊິພາຍ່າງລົງໄປເບິ່ງເຂົາເຈົ້າຕຶກເບັດ. ບັນຍາກາດດີເນາະ ແຕ່ວ່າຢາກລົມແດ່ພີ່ນ້ອງ. ນີ້ ດຽວຊິມາບອກບ່ອນນີ້ເນາະ. ນີ້ ເຫັນບໍ່ທຸກຄົນ ບ່ອນນີ້ ບ່ອນນີ້ແມ່ນເປັນຂົວເນາະ ແຕ່ກີ້ເປັນຂົວດຳເນາະທຸກຄົນ ຂົວຂ້າມໄປເມືອງ ຂ້າມໄປບ້ານເໜືອເຂົາເຈົ້າເອີ້ນ ຂ້າມໄປເມືອງເກົ່າຫັ້ນແຫຼະ. ນີ້ ມັນມີຂົວຄາວແຕ່ກີ້ເດ້ ເປັນທ່າບັກພີ່ນ້ອງ ທ່າບັກເກົ່າຢູ່ລຸ່ມ ແຕ່ວ່າຢູ່ນີ້ເຂົາເຈົ້າກໍເອີ້ນທ່າບັກຄືກັນ ເພາະວ່າເຮືອເຂົາເຈົ້າແລ່ນມາຢູ່ນີ້. ນີ້ເຂົາເອົາຂົວອອກເນາະ ແຕ່ວ່າມາໃກ້ກຳລັງຊິເຮັດຢູ່ ນີ້ເຂົາກຳລັງຊິສ້າງເນາະ. ນີ້ແຖວນີ້ເຄີຍມາຫວ່ານແຫໃສ່ເບັດເບິດ ສາວນ້ອຍແຕ່ກີ້ ແຕ່ຍັງນ້ອຍ ມາຫຼິ້ນແຖວນີ້ແຫຼະ. ດຽວເຮົາຂີ່ມາເບິ່ງອ້າຍເຂົາເຈົ້າຕຶກເບັດກ່ອນພີ່ນ້ອງ. ໂອ້ຍ ລົມແຮງຂະໜາດ. ສະບາຍດີເນາະ ທ່ານເຮົາ. ລົມບໍ່ດີ. ເຂົາເຈົ້າເຮັດກັນເຈື່ອນຕັ້ງແຕ່ບ້ານສາວນ້ອຍ ບ່ອນບ້ານຂັນແຍງເນາະ ເຂດບ້ານເມືອງໂພນທອງ ແຖວຜາດິງ ຈົນຊິຮອດໂຮງຮຽນເກົ່າສາວນ້ອຍພຸ້ນ. ເຂົາເຮັດຍາວຂະໜາດນະ ລົມກໍດີ ລາວຕຶກເບັດ ກ້າລົງໄປດອກ ລົມຫຼາຍ. ຕຶກເບັດ ນີ້ເຈົ້າກຳລັງຊິສ້າງ ນີ້ກຳລັງຊິສ້າງ. ອັນນີ້ແມ່ນກັນເຈື່ອນບ້ານສາວນ້ອຍເດີ. ເສື້ອ ປ້າ ພີ່ນ້ອງ ມັນລົມແຮງຫຼາຍ. ດຽວສາວນ້ອຍຊິພາລົງໄປເບິ່ງແຖວບ້ານໃຕ້ບາດນີ້. ເຮົາຂຶ້ນມາບ້ານເໜືອແລ້ວ ດຽວຊິພາໄປເບິ່ງແຖວບ້ານໃຕ້. ເຂົາເຈົ້າມີອັນນັ້ນ ແຕ່ກີ້ມັນເປັນເຮືອແພຮ້ານອາຫານນີ້ແຫຼະພີ່ນ້ອງ ແຕ່ວ່າເຂົາເຈົ້າເຊົາເຮັດ ແລ້ວເຂົາເອົາມາຈອດໄວ້ຢູ່ບ້ານໃຕ້ເນາະ. ອັນນີ້ເປັນເຮືອນຢູ່ແຖວເສັ້ນໃນບ້ານເນາະພີ່ນ້ອງ. ວ່າລົມຫຼາຍ ເຂົາເຈົ້າບໍ່ໃຫ້ເດັກນ້ອຍມາຫຼິ້ນ ຢ້ານ ເພາະວ່າມັນມີເຫດການຕອນນັ້ນພີ່ນ້ອງ ຫຼາຍເດືອນນີ້ແຫຼະ 2-3 ເດືອນນີ້ແຫຼະ ສາວນ້ອຍບໍ່ໄດ້ຖ່າຍ ເດັກນ້ອຍຕົກນ້ຳເນາະພີ່ນ້ອງ ຕົກນ້ຳຕາຍຢູ່ນີ້ແຫຼະ. ເຂົາເຈົ້າເອົາຂຶ້ນ ວ່າຊິຖ່າຍຄລິບ ແບບວ່າຢ້ານນະ ບໍ່ກ້າຖ່າຍ ສາວນ້ອຍຢ້ານ ກໍເລີຍມັນມີເຫດການເນາະ ກໍບໍ່ມີເດັກນ້ອຍມາຄອຍມາຫຼິ້ນປານໃດ ເພາະມັນມີເຫດການເດັກນ້ອຍຈົມນ້ຳຕາຍ ເຂົາເອົາຂຶ້ນຢູ່ແຖວນີ້ແຫຼະພີ່ນ້ອງ ຕອນນັ້ນ 2 ເດືອນປາຍນີ້ແຫຼະ. ໄປ ດຽວຊິພາຂີ່ເບິ່ງແຄມເຊເນາະ ຫຼືວ່າແຄມຂອງ ກໍວ່າໄດ້. ນີ້ຄັນຕໍ່ໄປເນາະພີ່ນ້ອງ ຄັນແບບວ່າມັນຈະເລີນນະ ເຂົາຊິເຮັດແບບວ່າ ເຮັດບ່ອນຂາຍເຄື່ອງຢູ່ນີ້ນະ ແບບຢູ່ແຄມຂອງຫັ້ນ ຄືຊິໂອເຄເນາະພີ່ນ້ອງເນາະ. ທຸກຄົນວ່າຈັ່ງໃດ ຄອມເມັນໄດ້ເດີ. ນີ້ໃຫ້ເຂົາເປີດຮ້ານ ເປັນແບບວ່າຮ້ານຂາຍເຄື່ອງຢູ່ບ່ອນນີ້ນະ ແລ້ວກະເຮົາກະຍ່າງຫຼິ້ນຍາມແລງຍາມຫຍັງຫັ້ນນະ ມາກິນ ໂອ້ ຄືຊິແບບຄັກເດ້ພີ່ນ້ອງເນາະ. ແບບນີ້ບັນຍາກາດມັນກະດີຊີ້. ຮ້ານອາຫານ ມັນລົມຫຼາຍ ມັນລົມແຮງ ກະຂໍໂທດຂໍອະໄພເດີພີ່ນ້ອງ ເຮົາບໍ່ມີໄມ ຊິຖ່າຍໃຫ້ເບິ່ງ. ອັນນີ້ເປັນເຮືອແພ ດຽວຂີ່ໄປເບິ່ງ ມາຍ່າງອອກກຳລັງກາຍ ຕ່າງຊາດໃດ. ນີ້ທຸກຄົນ ນີ້ໆໆ ບ່ອນນີ້ແຫຼະ. ອັນນີ້ເປັນເຮືອແພຈຳປານາວາເນາະທຸກຄົນ ເຂົາເຈົ້າເອົາມາຈອດໄວ້ນີ້ພີ່ນ້ອງ. ອັນນີ້ແມ່ນບ້ານໃຕ້ເດີພີ່ນ້ອງ ນີ້ ເຂົາໜ້າຈະເຊົາເຮັດນີ້ພີ່ນ້ອງ ນີ້ເຂົາມາຈອດໄວ້ນີ້ຈົນຂາດ. ເຮືອແພແຕ່ກີ້ເປັນຮ້ານອາຫານເນາະ ດັງໜຶ່ງເດ້ນີ້ ກໍແບບມີຊື່ສຽງຢູ່ແລ້ວ ແຕ່ວ່າອັນນັ້ນ ຕ່າງຊາດ ຫຼືວ່າເຂົາເຈົ້າມາທ່ຽວນະ ເຂົາກໍມາກິນເຮືອແພຢູ່ນີ້ແຫຼະທຸກຄົນ. ທີ່ຈິງຫັ້ນເຮືອແພໂຕນີ້ຫັ້ນຢູ່ເບື້ອງທາງເຊເນາະພີ່ນ້ອງ ແຕ່ວ່າເຂົາເຈົ້າຫັ້ນເອົາຍ້າຍມາ ເອົາມາໄວ້ນີ້ ເພາະວ່າເຂົາບໍ່ໄດ້ໃຊ້ງານແລ້ວ ເຂົາປິດໄວ້ຫຼາຍປີເຕີບແລ້ວພີ່ນ້ອງ ເຂົາມາຈອດໄວ້ນີ້ ໃຫຍ່ເຕີບເນາະ ເປັນແບບຮ້ານອາຫານ ແລ້ວກໍເປັນບ່ອນພັກ ຄັກເລີຍພີ່ນ້ອງ. ແຕ່ເສຍດາຍເນາະ ໃຫຍ່ເຕີບ. ດຽວຊິພາໝູຖືເບິ່ງໝູ. ດຽວສາວນ້ອຍຊິພາຂີ່ລົງໄປເບິ່ງໃກ້ໆເດີພີ່ນ້ອງ. ນີ້ທຸກຄົນ ໂອ້ ຊິລົມໆແດ່ເດີພີ່ນ້ອງ ມັນລົມແຮງຫຼາຍນີ້. ໃຫຍ່ແຮງພີ່ນ້ອງ ມາເບິ່ງໃກ້ໆ ແຮງໃຫຍ່ ເຫັນບໍ່? ມີແອ ມີຫຍັງ ເພາະວ່າເປັນເຮືອແພ ແບບຂາຍແບບພວກອາຫານແບບຄັກຫັ້ນນະ ແບບເຮົາກໍພາລ່ອງຈັ່ງຊີ້ນະ. ຍາມແລງຍາມຫຍັງຫັ້ນ ທີ່ຈິງຫັ້ນຢູ່ເບື້ອງຫັ້ນ ແຕ່ວ່າເຂົາເອົາມາເບື້ອງນີ້ ຈັກເຂົາຊິເປີດກິດຈະການເມື່ອໃດເນາະພີ່ນ້ອງ ຖ້າຕິດຕາມເບິ່ງ. ສາວນ້ອຍເຫັນຕັ້ງແຕ່ນ້ອຍເດ້ ເຮືອແພໂຕນີ້ ເຂົາມາຈອດໄວ້ນີ້. ໄປ ອັນນີ້ແມ່ນບ້ານໃຕ້ເນາະພີ່ນ້ອງ. ອູ້ ເຮົາມາໄກເຕີບແລ້ວນີ້. ຖືໝູຊິລ້ຽວໂລດ ແຕ່ກະປິ່ນເທື່ອຈັ່ງຊິດີ. ໄປ ລົມຫຼາຍພີ່ນ້ອງ ຂຶ້ນຢູ່ບໍ່ນີ້? ມາ ຖ້າຕິດຕາມເນາະພີ່ນ້ອງ ມື້ໃດເຂົາຊິເປີດໃຊ້ບໍລິການ. ໂອ້ ເກືອບບໍ່ຂຶ້ນ. ໄປ ກະຊິປະມານນີ້ເນາະພີ່ນ້ອງ ລົມຫຼາຍ. ດຽວຊິພາອັນນັ້ນ ສາວບໍ່ທັນຝາກ ດຽວສາວນ້ອຍຊິພາມາເບິ່ງໂຮງຮຽນ ຕອນສາວນ້ອຍຮຽນຕອນຍັງນ້ອຍເນາະ. ນີ້ໂຮງຮຽນກໍຢູ່ບ່ອນນີ້ ອັນນີ້ມັນເສັ້ນໃນ ແຕ່ກີ້ມັນມີແຕ່ເສັ້ນດຽວນີ້ແຫຼະ. ອັນນີ້ເຂົາເຈົ້າເຮັດກັນເຈື່ອນ ມັນຊິມີອີກເສັ້ນໜຶ່ງຢູ່ຫັ້ນເນາະພີ່ນ້ອງ. ນີ້ ນີ້ຮອດແລ້ວທຸກຄົນ. ອັນນີ້ເປັນໂຮງຮຽນສາວນ້ອຍເນາະ ຕອນຍັງນ້ອຍ. ປ້າ ເຂົາເຮັດກິດຈະກຳ ຂີ່ລົງໄປເບິ່ງປະ. ນີ້ໂຮງຮຽນປະຖົມບ້ານຫ້ວຍເພັກເນາະພີ່ນ້ອງ. ປ້າ ບໍ່ໄດ້ເຂົ້າມານີ້ຫຼາຍປີຂະໜາດ. ມາເບິ່ງເຂົາເຈົ້າເດັກນ້ອຍຊ້ອມເນາະ. ປ້າ ນີ້ທຸກຄົນ ນ້ອງໆເພິ່ນກຳລັງອັນນັ້ນ ຊ້ອມສອນເນາະພີ່ນ້ອງ. ແຕ່ວ່າໄປຕິຂຶ້ນບ່າວອັດສີເມືອ ເອົາເກີບມາອີກບໍ່? ໄປຕິເມືອສາວ ຢ້ານມັນຕິດລິຂະສິດເນາະພີ່ນ້ອງ. ອັນນີ້ແມ່ນ ປ.1 ໂອ້ ປ.ຫຍັງ ປ.2 ເນາະ. ແຕ່ກີ້ມັນເປັນເບື້ອງຫັ້ນເປັນ ປ.ກຽມ ຕອນນັ້ນ ປ.3 ຂຶ້ນມາອັນ ປ.5 ປ.4 ມັນທາງໜ້າດຳ. ບ້າ ອັດສີ ໝູຖືບໍ່ໝູ. ບ້າ ຊ້ອມຊິໄປໃສນີ້? ສະບາຍດີນາຍຄູ. ອັນນີ້ແມ່ນໝູ່ສາວນ້ອຍເນາະ ເພິ່ນເປັນຄູສອນນີ້ນະພີ່ນ້ອງ. ປາດ ຂຶ້ນຮອດແຕ່ຍັງນ້ອຍເດ້. ເສື້ອຂຽວນະ ມຶງຢູ່ ເບິ່ງເຂົາຊ້ອມບໍ່ຊະໝູ ເບິ່ງບໍ່? ມາສອນຢູ່ນີ້ບໍ່? ເປັນຄູສອນນະເນາະ. ສະບາຍດີເອື້ອຍກ້າ. ສອນ ປ.ໃດລະປີນີ້? ວ້າ ນີ້ຄູໂຍທະການເນາະພີ່ນ້ອງ. ຊິໄປແຂ່ງຢູ່ໃສນີ້ ນີ້ຄູ? ຈະໄປເອົາໄປແຂ່ງກັນເນາະພີ່ນ້ອງ ທີສອງ. ອັນນີ້ແມ່ນໂຮງຮຽນທີ່ສາວນ້ອຍເຄີຍຮຽນເດີພີ່ນ້ອງ ແຕ່ຍັງນ້ອຍ ໂຮງຮຽນບ້ານຫ້ວຍເພັກ. ມີແຕ່ຕະເປາະຕະແປະເນາະ. ເສື້ອຂຽວນະ ແອວດີເນາະ. ນ້ອງໆເພິ່ນຊ້ອມຟ້ອນເນາະພີ່ນ້ອງ ຊິໄປແຂ່ງກັນ ແຕ່ວ່າເອົາໄປແຂ່ງແຕ່ລະໂຮງຮຽນນະພີ່ນ້ອງ. ເປັນຮອດແຕ່ຍັງນ້ອຍເດ້. ສະບາຍດີ. ຈະກະສອນຄົນນີ້ຕິເຮີ້ຍ ຈະວ່າໜູເວັນບໍ່? ມີແຕ່ຫົວງາມເນາະ. ຍິ້ມ ຍິ້ມ ຍິ້ມ. ເສື້ອຂຽວເດ້ຂອງໝູ່. ມາແວ່ເບິ່ງນ້ອງເພິ່ນຊ້ອມເນາະພີ່ນ້ອງ. ນາຍຄູ ອັນນີ້ແມ່ນໝູ່ສາວນ້ອຍເດີທຸກ ເພິ່ນມາສອນຢູ່ນີ້ເນາະ ມາເປັນຄູສອນ. ມາອັນນີ້ສອນ ອັນນັ້ນ ອີ່ຫຍັງເຂົາເອີ້ນ ໄດ້ເງິນເດືອນເລີຍບໍ່? ບໍ່ໄດ້. ປະມານຈັກປີເຮີ້ຍ? 2-3 ປີ. ປະມານ 2-3 ປີເນາະທຸກຄົນ ຈັ່ງໄດ້ເງິນເດືອນເນາະ ເປັນຄູອາສາ. ຕາຍ ແຕ່ຍັງໜ້ອຍຊິໄດ້ຄົກລະ 1000 ແລ້ວກະຄົກ 500 ເນາະທຸກຄົນ ກະໄດ້ກິນເນາະ 1000 2000 ກະໄດ້ກິນແຕ່ກີ້. ຕຳສົມ ມັນຄືບໍ່ຂາຍໃຫ້ຂ້ອຍເລີຍ. ສະບາຍດີນີ້ຕິ. ອັນນີ້ຮ້ານສາວໜ້ອຍເນາະ. ເອົາ ອັນນັ້ນຄືບໍ່ຟ້ອນໃສ່ຍອດ ອ້າຍຍອດບໍ່ໄດ້ຟ້ອນບໍ່? ໂອ້ ເຕະບານເນາະ. ປ້າດ ມີແຕ່ຜູ້ເປັນຕາຮັກເນາະ. ຜູ້ເສື້ອຂຽວຫັ້ນຊື່ຫຍັງຫັ້ນ? ຈິມมี่. ໂຕເລີຍມາສວນເນາະ. ຄົກຫ້າກະໄດ້ຊະ. ໄດ້ ໄດ້. ບໍ່ໄດ້ຂາຍຢູ່ບໍ່? ບໍ່ ອັນນັ້ນຂ້ອຍຄືຮອດຕອນຍັງນ້ອຍ ຂ້ອຍເຂົ້າໂຮງຮຽນຢູ່ນີ້ ແມ່ນ ແບບຕຳສົ່ງ ຕຳເຂົ້າປຸ້ນຄົກ 500 1000 2000 ແຕ່ຍັງຂາຍຄືເກົ່າເນາະ. ພໍໄດ້ຂາຍຢູ່ຕິ? ເລີ່ມຕົ້ນຄົກ 2000 ຂຶ້ນໄປບໍ່? 3000. 3000 ຂຶ້ນໄປເນາະ. 2000 ນີ້ບໍ່ໄດ້ ບໍ່ໄດ້ເນາະ ບໍ່ໄດ້ກຳໄລ. ເລີ່ມຕົ້ນຄົກ 3000 ຂຶ້ນໄປເນາະພີ່ນ້ອງ. ສາວໜ້ອຍສັ່ງຄົກ 5000 ເດີ ບໍ່ເຜັດແຮງເດີ. ຊິໄດ້ກິນຕຳເຂົ້າປຸ້ນແລ້ວ ຄິດຮອດຕອນຍັງນ້ອຍເດ້ພີ່ນ້ອງ. ມາຍ້ອນຍຸກເນາະພີ່ນ້ອງ. ນີ້ ສົມຫວານນົວເດີຈ້າ. ແມ່ຄ້າເພິ່ນກໍສວຍໆ. ເຈ້ນ້ອຍຖ້າກິນຕຳເຂົ້າປຸ້ນ. ໂອ້ຍ ຫຼານຕິນີ້ກະ ຫຼານບໍ່? ແມ່ນ. ນີ້ທຸກຄົນ ນີ້ປາແດກອັນນີ້ແຊບສຸດ. ເຈົ້າກໍສອນ ປໍຫຍັງ? ເຈົ້າສອນ ປ.1. ເອື້ອຍເພິ່ນສອນ ປ.1 ເນາະພີ່ນ້ອງ. ປ່ຽນໄປຫຼາຍເນາະ. ເຂົ້າປຸ້ນ ເຂົ້າປຸ້ນໝຸ່ນເຮົາແນ່ເນາະ. ແມ່ນ ແມ່ນ ຍ້ອນຍຸກ ຍ້ອນຍຸກ ແມ່ນ ຍ້ອນຍຸກ. ບໍ່ໄດ້ມີໄດ້ເດີຈ້າ ຄົກ 500 1000. ດຽວນີ້ຄົກ 3000 ຂຶ້ນໄປ ແຕ່ວ່າກໍຍັງໂອເຄຢູ່ໃດ໋ 3000 ກໍໄດ້ກິນເນາະ. ນີ້ແຫຼະພີ່ນ້ອງ ຕອນສະໄໝຍັງນ້ອຍ ຕອນສາວນ້ອຍຮຽນຄົກ 500 1000 ແຕ່ວ່າຮ້ານຫັ້ນຢູ່ເທິງ ແຕ່ວ່າເອື້ອຍລາວມາເປີດໃໝ່ເນາະ. ດຽວຖ້າຊິມນຳກັນພີ່ນ້ອງ. ເອີຍ ຕາແຊບຂະໜາດ. ເດັກນ້ອຍມັນກໍມັກກິນນີ້ນະ ກິນຕຳສົມ. ນ້ຳກໍຂາຍອີກເນາະ. ນ້ຳມັນຈອກເທົ່າໃດນະ? ຈອກສອງເນາະ. ແຕ່ກີ້ຫັ້ນຈອກ 500 ຕິ ນີ້ທຸກຄົນ. ແມ່ນ. ດຽວນີ້ບໍ່ໄດ້ເນາະ ສະໄໝນີ້ຕ້ອງຈອກ 2000 ຂຶ້ນໄປເດ້. ແຕ່ກີ້ຫັ້ນ 500 ກໍໄດ້ກິນເນາະ. ແຕ່ກີ້ໄດ້ເງິນມາໂຮງຮຽນຫັ້ນ 1000 ກໍໄດ້ກິນແລ້ວເດ້ 2000 1000 2000 ໂອ້ ຖືວ່າດີໃຈ ແມ່ນ. ນີ້ທຸກຄົນ ໃນຄູໂຍທະກາລາວຈ່ອຍລົງເນາະ. ແຕ່ກີ້ລາວຕຸ້ຍກວ່ານີ້ ລາວຈ່ອຍລົງເດ້ຂ້ອຍວ່າ. ລາວຈ່ອຍລົງ ໃສ່ຂ້ອຍໄດ້ຫຼາຍ. ແຕ່ກໍເອີ້ນລູກເອີ້ນຫຼານກິນນຳເນາະ ທຸກຄົນ. ໂອ້ຍ ຄິດຮອດເດັກນ້ອຍແຮງອີ່ຫຼີ. ນີ້ ຊິກເນເຈີຂອງໂຮງຮຽນເຮົາເນາະ. ຕຳເຂົ້າປຸ້ນຄົກ 5000 3000. ຊິມເບິ່ງພີ່ນ້ອງ. ນ້ຳຕານກໍໄດ້ ນ້ຳຕານ. ແຊບເວີຍ. ໂອເຄ ພໍດີລະ ແຊບແລ້ວບັດນີ້. ໂອ້ຍ ມີກ່ອງໂຟມໃສ່ອີກພີ່ນ້ອງ. ນີ້ທຸກຄົນ ມາເດີ ມາກິນນຳກັນພີ່ນ້ອງ. ອັນນີ້ຄົກ 3000 ກີບເດີພີ່ນ້ອງ. ນີ້ ໃສ່ລະຫຼານເຂົ້າໄປໃສ່ເລີຍ. ຫຼານມາກິນນຳເດີ ໄປຕິກິນນຳກັນເອື້ອຍ. ກິນນຳຂ້ອຍແດ່ ຂ້ອຍບໍ່ມີໝູ. ກິນແລ້ວໄດ້ຫາ ແອນນາ ໃສ່ລະ ໝູຕິມາກິນຕຳ ມາແລ້ວ. ນີ້ທຸກຄົນ ປ້າ ພີ່ນ້ອງ ມາເດີ ມາເດີ ມາເດີ. ເອົາບ່ວງມານຳ ຍອດ. ນີ້ທຸກຄົນ ອັນນີ້ແມ່ນຄົກ 3000 ເດີພີ່ນ້ອງ. ອ້າວ ຖ້າດຳ ປ່ຽນກັນສົດ. ນີ້ ຊີມເບິ່ງ. ແຊບເລີຍພີ່ນ້ອງ ແຊບໆ ນະ. 3000 ກີບ ບໍ່ຮອດ 5 ບາດ ສ່ຳ 5 ບາດນີ້ແຫຼະພີ່ນ້ອງ ຄົກລະ 5 ບາດ. ແຊບບໍ່? ແຊບ. ພວກຫຼານໆເພິ່ນກໍມາສອບນຳພີ່ນ້ອງ ມີແຕ່ຖ້າດຳບໍ່ໄດ້ມາສອບ ຫຼານບໍ່ມາສອບບ້ານ. ໂຮງຮຽນໃກ້ຊິເລີກແລ້ວພີ່ນ້ອງ 4 ໂມງປາຍແລ້ວ ແຕ່ເຂົາເຈົ້າຍັງສອບຢູ່. ແຊບເນາະ ເຮັດເຫຍໃສ່ນີ້ໄດ້ເດີ. ມີບັກຖົ່ວອີກເດ້ຫະ. ແຊບບໍ່? ເບິ່ງສັ່ງນ້ຳມາກ່ອນ. ເອື້ອຍເອົານ້ຳໃຫ້ແດ່. ສະລາມວ່ານ້ຳຫຍັງ? ນ້ຳເປັບຊີ ເນາະເດ້ ເປັບຊີ ສະໝູ ເປັບຊີ ເປັບຊີສາມ ເອີ ເປັບຊີສາມ ນ້ຳແດງໜຶ່ງ. ນ້ຳກະຈອກ 2000 ນະພີ່ນ້ອງ ເອົາຈອກສອງ. ໂຄ້ກ ເປັບຊີ. ບໍ່ຕິດລິຂະສິດຕິເນາະ ເພງນີ້ ຢາກຕິດລິຂະສິດ. ນີ້ທຸກຄົນ ຈອກ 2000.